ຈາກທີ່ເຮົາໄປງານສຳມະນາເມື່ອວານນີ້ເນາະ ກໍຄືເຮົາໄດ້ໄປເຮັດກິດຈະກຳຕົວນີ້ເນາະ ລາວບລັອກເຊນ 2025 ເນາະ ຕົວນີ້ເຮົາໄດ້ຫຼຽນເນາະ BTC ເນາະ ເຊິ່ງເປັນຈາກການຫຼິ້ນກິດຈະກຳ ເປັນງານນີ້ເລີຍເນາະ ງານບລັອກເຊນເຟສ 2025 ກໍຄື ແລະ ມີຂອງແຖມອີກກໍຄືເສື້ອ ຖືວ່າເປັນງານທີ່ໄດ້ທຳຄວາມຮູ້ ໄດ້ທຳການ ໄດ້ຮ່ວມກິດຈະກຳຫຼາຍຢູ່ເນາະ. ເສຍດາຍເນາະ ເມື່ອວານນີ້ວ່າຈະຫຼິ້ນນຳໄບແນນ ເພື່ອທີ່ຈະຫຼິ້ນກິດຈະກຳເອົາເສື້ອຕົວນີ້ ງານປິດກ່ອນເນາະ ກໍເລີຍບໍ່ໄດ້ຫຼິ້ນ ເຈັບແດ່ ກິດຈະກຳນີ້ຈຶ່ງອອກມາໄດ້. ຖ້າເປັນເງິນແອນີ້ຄ່ອນຂ້າງມີມູນລະຄ່າເດ້ ແຕ່ຕົວນີ້ມັນຈະ BTC ສຳລັບ BTC ຂອງແທ້ມັນຈະບໍ່ສາມາດຈັບຕ້ອງໄດ້ ແຕ່ຕົວນີ້ພຽງເປັນພາບລັກໃນການທີ່ເຮົາມາເບິ່ງ ແລະ ໄດ້ຈາກການຫຼິ້ນກິດຈະກຳໃນງານບລັອກເຊນເນາະ ເມື່ອວານນີ້ກໍຖືວ່າດີເນາະ ຖືວ່າດີທີ່ໄດ້ມາ ກໍຖືວ່າໄດ້ຫຼາຍຢ່າງເນາະ ຖືວ່າໄດ້ຫຼາຍຢ່າງ ເພາະວ່າໄດ້ຄວາມຮູ້ໃນເລື່ອງຂອງການປະກອບທຸລະກິດເນາະ ໃນທາງດ້ານການສ້າງ implement ຫຼື ການທີ່ເຮົາຈະເອົາເທັກໂນໂລຢີເຂົ້າມາ ກໍຄືຂອງ e-commerce ຕົວນີ້ຈະເປັນອີກໜຶ່ງຫົວຂໍ້ທີ່ເປັນຫົວຂໍ້ສຳຄັນໃນໂລກຂອງດິຈິຕອນເນາະ ກໍຄືຖ້າຫາກວ່າເຮົາເຮັດສິ່ງໃດສິ່ງໜຶ່ງໃນການດຳລົງທຸລະກິດນີ້ ຖ້າມັນມີ e-commerce ເຂົ້າມານີ້ ໂອ້ ຄ່ອນຂ້າງວ່າຈະໂອເຄເລີຍໃນງານນັ້ນ ໃນທຸລະກິດນັ້ນເນາະ. ອັນນີ້ຈະເປັນຫົວຂໍ້ໜຶ່ງທີ່ຂ້ອຍມາໃຫ້